ໃນວັນທີ 15 ພຶດສະພາ 2025 ນີ້ ທີ່ຫໍທຳມະສະພາ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຄະນະລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປັນເຈົ້າພາບໃນພິທີບຳເພັນກຸສົນ ເພື່ອຖວາຍບຸນບູຊາຄຸນແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ລະສັງຂານໄປ, ເຊິ່ງເປັນເຈົ້າພາບເຈົ້າສັດທາ ນຳພາໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະລັດຖະບານ, ມີຄອບຄົວການນຳ, ອະດີດການນຳ ຕະຫຼອດຮອດພໍ່ແມ່ພີ່ນ້ອງພຸດທະສາສະໜາສະນິກະຊົນ ຊາວນະຄອນຫຼວງວຽງຈັນ ແລະ ຕ່າງແຂວງເຂົ້າຮ່ວມ. ໃນພິທີ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນໄຕ້ທຽນບູຊາພະລັດຕະນະໄຕ ແລະ ໄຕ້ທຽນບູຊາສະລີລະກາຍສັງຂານຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ. ຈາກນັ້ນກໍໄດ້ດຳເນີນພິທີການທາງສາສະໜາ ໂດຍການນຳພາຂອງພະອາຈານໃຫຍ່ ມະຫາເວດ ມັດເຊໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະສົງ. ໃນພິທີພ້ອມກັນໄຫວ້ພະ, ຮັບສິນ, ຮັບຟັງການສູດອະພິທຳມາຕິກາ, ຮັບຟັງທຳມະເທດສະໜາ ເພື່ອເປັນການສະແດງຄວາມສຳມາຄາລະວະ, ການກະຕັນຍູຮູ້ບຸນຄຸນຕໍ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ມີຄຸນງາມຄວາມດີຕໍ່ປະເທດຊາດ ແລະ ສາສະໜາ, ເສີມສ້າງຄຸນນະທຳອັນດີງາມຂອງຊາດ. ພ້ອມນີ້ຄະນະຄອບຄົວການນຳກໍໄດ້ພ້ອມກັນຖວາຍຜ້າໄຕຈີວອນບັງສະກຸນໃຫ້ແກ່ຄະນະພະສົງ ດ້ວຍຕົ້ນເງິນຕົ້ນຄຳ. ນອກນັ້ນ ຄະນະລັດຖະບານຍັງໄດ້ຖວາຍປັດໄຈຈຳນວນໜຶ່ງ ເພື່ອນຳໃຊ້ເຂົ້າໃນການບຳເພັນກຸສົນ ແລະ ພິທີຖວາຍເພີງສະລີລະກາຍສັງຂານຂອງພະອາຈານໃຫຍ່ ຕາມພຸດທະປະເພນີປະຕິບັດ. ເຊິ່ງພິທີຖວາຍເພີງສະລີລະກາຍສັງຂານຂອງພະອາຈານໃຫຍ່ນັ້ນ ຈະຈັດຂຶ້ນໃນວັນທີ 17 ພຶດສະພາ 2025 ກົງກັບມື້ວັນເສົາ ແຮມ 6 ຄ່ຳ ເດືອນ 6 ລາວ ພ.ສ. 2568.